ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ, ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ, ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ. ກະຕອນນີ້ເນາະ ຄູດອຍກຳລັງເດີນທາງຈາກເມືອງຫ້ວຍຊາຍໄປຫາເມືອງຜາອຸດົມເນາະພີ່ນ້ອງ. ກະຄືຫຼັງຈາກທີ່ວ່າຄູດອຍໄດ້ຢຸດພາລະກິດຊົ່ວຄາວເນາະ, ກະຄືດົນເຕີບ ເນື່ອງຈາກພໍ່ແມ່ພີ່ນ້ອງໄດ້ຮູ້ຫັ້ນແຫຼະ ກະຄືລູກອຸ້ງອິງບໍ່ສະບາຍເນາະ, ຄູດອຍກະໄດ້ຢຸດພາລະກິດຊົ່ວຄາວ. ກະດຽວນີ້ກະຄືອາການຂອງລູກອຸ້ງອິງເລີ່ມດີຂຶ້ນ, ຄູດອຍກະຈະໄດ້ກັບມາລຸຍພາລະກິດຕໍ່ເນາະ. ກະຕອນນີ້ກະຄືກຳລັງເດີນທາງຈາກເມືອງຫ້ວຍຊາຍໄປຫາເມືອງຜາອຸດົມເນາະ. ເສັ້ນທາງທີ່ວ່າຄູດອຍມາມື້ນີ້ກະຄືພໍ່ແມ່ພີ່ນ້ອງໄດ້ເຫັນນີ້ແຫຼະເນາະ, ເປັນທາງລູກລັງ ເປັນທາງດິນແດງ, ເຊິ່ງວ່າເສັ້ນທາງສາຍນີ້ເນາະພີ່ນ້ອງ ກະເປັນເສັ້ນທາງດຽວທີ່ວ່າໄປເມືອງປາກທາເນາະພີ່ນ້ອງ. ກະຄືພໍ່ແມ່ພີ່ນ້ອງໄດ້ຮູ້ຫັ້ນແຫຼະ, ກະຊ່ວງນີ້ກະມີເລື່ອງຄ່ອນຂ້າງຊຸນລະມຸນ, ກະຄືມີການປະທະກັນລະຫວ່າງທະຫານລາວກັບກຸ່ມຄົນບໍ່ດີເນາະ ຢູ່ທີ່ຊາຍແດນລາວໄທ ກະຄືຢູ່ທີ່ຜາມົນ ຢູ່ທີ່ເມືອງປາກທາ ແຂວງບໍ່ແກ້ວເນາະພີ່ນ້ອງ. ເຊິ່ງວ່າເປັນທາງທີ່ວ່າຄູດອຍຈະຜ່ານໄປເນາະ, ກະຄືເມືອງປາກທາ ຢູ່ລະຫວ່າງເຄິ່ງກາງທາງຜ່ານ ກະຄືເມືອງຜາອຸດົມກັບເມືອງຫ້ວຍຊາຍ ພີ່ນ້ອງເອີຍເນາະ. ມື້ນີ້ຄູດອຍກະເດີນທາງມາຄົນດຽວນີ້ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຕາມທາງພີ່ນ້ອງເນາະ, ກະບໍ່ຄ່ອຍທີ່ຈະມີລົດທ່ຽວຫຼາຍ ເນື່ອງຈາກສະພາບການມັນຍັງບໍ່ປົກກະຕິເນາະ. ແລ້ວກະສ່ວນຫຼາຍຄົນທີ່ວ່າທ່ຽວທາງກະຈະເປັນລົດໃຫຍ່, ສ່ວນຫຼາຍກະຄືມໍເຕີໄຊບໍ່ຄ່ອຍຈະມີເນາະ. ນີ້ກະຄູດອຍຂີ່ລົດມາກະຍັງບໍ່ເຫັນຄົນທີ່ວ່າໃສ່ມໍເຕີໄຊເດີນທາງມາຈັກຄົນເນາະ, ກະມີແຕ່ຄູດອຍພີ່ນ້ອງເນາະ. ນີ້ເສັ້ນທາງກະ ໂອ້ໂທ້ ທັງກະຄືຂີ້ຝຸ່ນບໍ່ໃຫ້ວ່າເລີຍພີ່ນ້ອງເນາະ. ນີ້ຖ້າຫາກວ່າຂີ່ລົດນຳຫຼັງລົດໃຫຍ່ແບບນີ້ກະ ໂອ້ໂທ້ ບໍ່ໃຫ້ວ່າເລີຍ ຄວາມຂີ້ຝຸ່ນມັນຫຼາຍ. ນີ້ສຸດຍອດເລີຍເນາະ. ກະຈະງຽບເຫງົາໜ້ອຍໜຶ່ງພີ່ນ້ອງເນາະ, ເນື່ອງຈາກວ່າບັນດາພໍ່ແມ່ພີ່ນ້ອງເພິ່ນກະຄ່ອນຂ້າງຢ້ານຫັ້ນແຫຼະ, ກະເລີຍເຮັດໃຫ້ບໍ່ຄ່ອຍມີຄົນທີ່ວ່າຈະເດີນທາງໄປຫຼາຍເນາະ. ຖ້າຫາກວ່າບໍ່ຈຳເປັນກະບໍ່ມີຄົນທີ່ວ່າຈະເດີນທາງມາເນາະ. ນີ້ກະຈະປະມານນີ້ພີ່ນ້ອງເນາະ, ສຳລັບການເດີນທາງຂອງຄູດອຍເນາະ, ກະຈະໄດ້ໄປລຸຍພາລະກິດຕໍ່. ກະຫຼັກໆກະຄືສ້າງບ້ານໃຫ້ກັບນ້ອງບົວ ນ້ອງບີ ແລ້ວກະເຈາະນ້ຳບາດານໃຫ້ກັບເອື້ອຍແພ້ວເນາະ. ປາໂທ້ ຂີ້ຝຸ່ນ ນີ້ສຸດຍອດເລີຍພີ່ນ້ອງເອີຍເນາະ. ກະບ່ອນນີ້ເນາະພີ່ນ້ອງ ກະເປັນທາງເຂົ້າບ້ານນ້ອງຕູນຕອກ ແລ້ວກະນ້ອງລິນທອນເນາະ, ແຕ່ວ່າຄູດອຍກະບໍ່ໄດ້ແວ່ເຂົ້າໄປຫາ ເພາະວ່າມັນຢູ່ລະຫວ່າງທາງ ແລ້ວກະຕ້ອງເຂົ້າໄປໃນປ່າເນາະ. ກະຄືຄູດອຍໄດ້ວ່າຫັ້ນແຫຼະ ເຫດການມັນຍັງບໍ່ປົກກະຕິເນາະ, ກະຄູດອຍກະຍັງຢາກຢ້ານຢູ່ຫັ້ນນະ, ມີແຕ່ຂີ່ລົດໄປຕາມທາງແບບນີ້ເນາະພີ່ນ້ອງ. ນີ້ເສັ້ນທາງກໍ ໂອ້ໂທ້ ຄວາມໂຫດ. ນີ້ໜ້າຄູດອຍພີ່ນ້ອງເອີຍເນາະ, ໃສ່ມໍເຕີໄຊຄູ່ໃຈເນາະ, ກະລຸຍໄປນຳກັນພີ່ນ້ອງເອີຍເນາະ. ຕອນນີ້ຄູດອຍກະໄດ້ເດີນທາງມາຮອດຢູ່ທີ່ບ້ານຂອງອ້າຍຮັກຄູດອຍເປັນທີ່ຮຽບຮ້ອຍເນາະ, ກະຢູ່ທີ່ເມືອງຜາອຸດົມ ແຂວງບໍ່ແກ້ວເນາະ. ກະພ້ອມທີ່ວ່າຈະມາລຸຍພາລະກິດຕໍ່ຫັ້ນແຫຼະເນາະ. ຫຼັກໆກະຄືຄູດອຍໄດ້ວ່າຫັ້ນແຫຼະ ສ້າງບ້ານໃຫ້ກັບນ້ອງບົວ ນ້ອງບີ ແລ້ວກະເຈາະນ້ຳບາດານໃຫ້ກັບເອື້ອຍແພ້ວ ພີ່ນ້ອງເອີຍເນາະ. ກະຄືພໍ່ແມ່ພີ່ນ້ອງໄດ້ເຫັນນັ້ນແຫຼະ ຄູດອຍເດີນທາງມາກະຕະຫຼອດໄລຍະເສັ້ນທາງກະຄືບໍ່ຄ່ອຍມີລົດທ່ຽວຫຼາຍ ສ່ວນຫຼາຍລົດທີ່ວ່າທ່ຽວກະເປັນລົດໃຫຍ່ເນາະ ເພາະວ່າບັນດາພໍ່ແມ່ພີ່ນ້ອງປະຊາຊົນກະບໍ່ຄ່ອຍຈະອອກເດີນທາງ ຖ້າຫາກວ່າບໍ່ຈຳເປັນແທ້ໆນະເນາະ ເນື່ອງຈາກວ່າຢູ່ຊ່ວງນີ້ກະຄືເປັນຊ່ວງທີ່ວ່າຍັງຊຸນລະມຸນຢູ່ຫັ້ນນະ ເຫດການກະຍັງບໍ່ຮູ້ແນ່ຊັດ ກະຍັງບໍ່ໄດ້ປົກກະຕິຫັ້ນນະເນາະ ກະຄືພໍ່ແມ່ພີ່ນ້ອງໄດ້ຮູ້ຂ່າວຫັ້ນແຫຼະເນາະ ບາງທ່ານກະອາດຈະຮູ້ແລ້ວ ແຕ່ວ່າບາງທ່ານກະຍັງບໍ່ທັນໄດ້ຮູ້ເທື່ອເນາະ ກະຄື 3-4 ມື້ແລ້ວນະ ກະໄດ້ມີການຍິງປະທະກັນລະຫວ່າງທະຫານລາວກັບກຸ່ມຄົນບໍ່ດີຢູ່ທີ່ຊາຍແດນ ກະຄືລາວໄທເນາະ ຢູ່ທີ່ຜາມົນ ຢູ່ທີ່ເມືອງປາກທາ ແຂວງບໍ່ແກ້ວເນາະ ກະເຊິ່ງທາງທີ່ວ່າຄູດອຍເດີນທາງມາມື້ນີ້ເນາະພີ່ນ້ອງ ລະຫວ່າງເມືອງຫ້ວຍຊາຍມາຫາເມືອງຜາອຸດົມ ກະຄືຕ້ອງໄດ້ຜ່ານເມືອງປາກທາພີ່ນ້ອງເນາະ ກະຄືເມືອງປາກທາຢູ່ລະຫວ່າງກາງ ລະຫວ່າງເມືອງຫ້ວຍຊາຍໄປຫາເມືອງຜາອຸດົມຫັ້ນແຫຼະເນາະ ແລ້ວກະເຫດການມັນກະຍັງບໍ່ປົກກະຕິ ແລ້ວກະຍັງບໍ່ຮູ້ສາເຫດທີ່ວ່າແນ່ຊັດເທື່ອຫັ້ນນະເນາະ ກໍເລີຍເຮັດໃຫ້ກະຄືບັນດາພໍ່ແມ່ພີ່ນ້ອງປະຊາຊົນກະຄ່ອນຂ້າງຢ້ານເນາະ ບໍ່ແມ່ນແຕ່ຄົນອື່ນພີ່ນ້ອງ ຄູດອຍກະຢ້ານຄືກັນ ເພາະວ່າເຮົາບໍ່ຮູ້ວ່າຫຼັງຈາກເກີດການປະທະກັນແລ້ວ ລະບັດນີ້ບໍ່ຮູ້ວ່າມັນຈະມີແບບການແບບກະແຈກກະຈາຍ ກະຄືການໄລ່ລ່າກັນ ບໍ່ຮູ້ວ່າມັນຈະໄປທາງທິດໃດຫັ້ນນະເນາະ ກະຄືພໍ່ແມ່ພີ່ນ້ອງໄດ້ເຫັນນັ້ນແຫຼະ ສ່ວນຫຼາຍລົດທີ່ວ່າທ່ຽວທາງກະຄືເປັນລົດໃຫຍ່ເນາະ ແລ້ວກະມໍເຕີໄຊກະບໍ່ຄ່ອຍມີຫັ້ນນະ ປົກກະຕິທາງນີ້ກະຄື ໂອ້ໂທ້ ຄືພໍ່ແມ່ພີ່ນ້ອງເຫັນແຕ່ລະເທື່ອຄູດອຍມາເນາະ ກະຄືລົດນີ້ແລ່ນມານຳກັນເປັນສາຍເລີຍເນາະ ແຕ່ວ່າມາມື້ນີ້ນີ້ກະຄ່ອນຂ້າງງຽບເຫງົາເນາະ ຄູດອຍກະມາກະຄືສ່ວນຫຼາຍກະມາຕິດໆກັບລົດໃຫຍ່ພີ່ນ້ອງ ກະບາງເທື່ອກະລົດໃຫຍ່ຢູ່ທາງຫຼັງ ບາງເທື່ອກະລົດໃຫຍ່ຢູ່ທາງໜ້າຫັ້ນນະ ເພາະວ່າຮັກສາໄລຍະຫ່າງຈາກລົດໃຫຍ່ຫັ້ນນະເນາະ ແຕ່ວ່າຄູດອຍກະຄິດວ່າໜ້າຈະບໍ່ເປັນຫຍັງເນາະ ຄິດວ່າຢູ່ແຖວຕາມຕະຫຼອດເສັ້ນທາງ ກະຄິດວ່າໜ້າຈະມີທະຫານຕຳຫຼວດເພິ່ນໜ້າຈະຍາມຢູ່ແຫຼະເນາະ ແຕ່ວ່າໂຕນີ້ກະເຮົາກະປ້ອງກັນ ແລ້ວກະເຊຟຕົວເອງແດ່ຫັ້ນນະເນາະ ກະຄືພໍ່ແມ່ພີ່ນ້ອງໄດ້ຮູ້ແຫຼະເນາະ ກະກັບມາຄາວນີ້ກະຄິດວ່າໜ້າຈະມາລຸຍ ກະຄືສ້າງບ້ານນ້ອງບົວນ້ອງບີໃຫ້ມັນແລ້ວພີ່ນ້ອງເອີຍເນາະ ເພາະວ່າກະຄືມັນຄ່ອນຂ້າງຢາກຊັກຊ້າຫຼາຍເຕີບເນາະ ກະເນື່ອງຈາກເຫດຜົນກະຄືຄູດອຍບໍ່ໄດ້ມາຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າຕ້ອງດູແລລູກອຸ້ງອິງຫັ້ນນະ ແຕ່ວ່າດຽວນີ້ອາການຂອງລູກອຸ້ງອິງກະເລີ່ມດີຂຶ້ນ ຄູດອຍກະກັບມາລຸຍພາລະກິດ ກະຄືໃຫ້ມັນເຕັມທີ່ຫັ້ນແຫຼະ ກະຄູດອຍກະຈະບໍ່ໄດ້ມາຢູ່ນີ້ຕະຫຼອດພີ່ນ້ອງເນາະ ຄູດອຍຈະໄດ້ທ່ຽວທາງ ກະຄືທ່ຽວໄປທ່ຽວມາເນາະ ກະມາພີ້ມື້ໜຶ່ງສອງມື້ ແລ້ວກັບໄປພຸ້ນມື້ໜຶ່ງສອງມື້ແບບນີ້ນະພີ່ນ້ອງເນາະ ເພາະວ່າຢູ່ທາງບ້ານພຸ້ນກະມີທັງພີ່ຊາຍ ນ້ອງຊາຍ ແລ້ວກະຫຼານເຂີຍ ເພິ່ນກະມາສ້າງບ້ານ ມາເຮັດເຮືອນໃຫ້ຄູດອຍຫັ້ນແຫຼະເນາະ ແຕ່ວ່າຄູດອຍກະ ຖ້າຄູດອຍບໍ່ຢູ່ກະຄືບ່ອນໃດທີ່ວ່າຄູດອຍມັກແບບໃດ ຄູດອຍກະຈະໄດ້ບອກເພິ່ນຫັ້ນນະເນາະ ເພາະວ່າກະຄືອ້າຍນ້ອງຂອງຄູດອຍເຮັດກະເຮັດຕາມທີ່ວ່າຄູດອຍບອກຫັ້ນແຫຼະ ກະຖ້າຄູດອຍບໍ່ຢູ່ກະຢ້ານເຂົາເຮັດກະຢ້ານບໍ່ຖືກໃຈຄູດອຍນະເນາະພີ່ນ້ອງ ແລ້ວກະທາງພີ້ກະຄືເປັນພາລະກິດ ກະເປັນວຽກແດ່ຫັ້ນແຫຼະ ຄູດອຍກະທ່ຽວໄປທ່ຽວມາກະບໍ່ເປັນຫຍັງເນາະພີ່ນ້ອງເນາະ ກະສູ້ໄປນຳກັນຫັ້ນແຫຼະເນາະ ກະຫາກວ່າທ່ານໃດເຂົ້າມາກະຢ່າລືມເນາະ ເຂົ້າມາໃຫ້ກຳລັງອົກກຳລັງໃຈກັນຄືເກົ່າຄືເດີມເນາະ ຊ່ວງນີ້ກະຄິດວ່າໜ້າຈະລົງຄລິບຕໍ່ໆໄປຫັ້ນແຫຼະເນາະ ກະຝາກກົດໄລກົດຕິດຕາມ ເພື່ອທີ່ວ່າຈະເປັນກຳລັງໃຈໃຫ້ຄູດອຍໃນການມາຊ່ວຍເຫຼືອສັງຄົມແບບນີ້ຕໍ່ໆໄປເນາະ ກະຈະປະມານນີ້ພີ່ນ້ອງ ສຳລັບຄລິບນີ້ເນາະ ກະບໍ່ມີຫຍັງຫຼາຍເນາະ ກະມີແຕ່ ຄືມາແຈ້ງໃຫ້ກັບບັນດາພໍ່ແມ່ພີ່ນ້ອງຮູ້ເນາະ ກະຄືຄູດອຍກັບມາລຸຍພາລະກິດຕໍ່ ກະຄືວຽກທີ່ວ່າມັນຍັງຄ້າງຄາເນາະ ກະຈະເຮັດໃຫ້ເຕັມທີ່ຫັ້ນແຫຼະ ໃຫ້ສົມກັບທີ່ວ່າຜູ້ໃຫຍ່ໃຈບຸນເພິ່ນໄວ້ວາງໃຈໃຫ້ຄູດອຍເປັນສະພານບຸນໃຫ້ເນາະ. ກະໃນທັງນີ້ທັງນັ້ນກະຕ້ອງກາບຂໍໂທດຂໍອະໄພອີກເທື່ອໜຶ່ງ ທີ່ວ່າພາລະກິດຄັ້ງນີ້ມັນຢາກຊັກຊ້າເນາະ ພີ່ນ້ອງເນາະ. ກະດ້ວຍເຫດຜົນຫຼາຍໆສິ່ງຫຼາຍໆຢ່າງ ຄືພໍ່ແມ່ພີ່ນ້ອງໄດ້ຮູ້ແຫຼະເນາະ ກະຈະປະມານນີ້. ສຸດທ້າຍກະຂໍອວຍໄຊໃຫ້ພອນເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳ ປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາ ສາທຸເນາະ. ໂອເຄ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ ສ່ວນຈະເປັນຄລິບໃດຢູ່ໃສກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນເນາະ ສະບາຍດີ.